ເຈັງເພັງເລີຍ ສົດນີ້ແຮງຊິເຕັມກະທ່ອມຢູ່ພຸ້ນແລ້ວນີ້. ໂອ້ຍ ໃຊ່ ໂຕນີ້ຍັງແຂງກີເລຢູ່ ແຂງຄັກອີ່ຫຼີນີ້. ສະບາຍດີທຸກຄົນ ມາພໍ້ກັບແມ່ນ້ອງມິວ ມື້ນີ້ຮອບດຶກນະທຸກຄົນ. ແມ່ນ້ອງມິວຕຽມໂຕຊິຮັບທີມງານທຸກຄົນ ລົງມາຈາກປ່າທຸກຄົນ. ສຽງລົດໄຖມາຮອດແລ້ວ ໄປເບິ່ງເພິ່ນຊິໝານຫຍັງແດ່ມື້ນີ້ ໄປເບິ່ງນຳກັນ. ຈົນມືດຕຶດຕຶງ. ເອີຍ ໝານຢູ່ບໍ່? ເມືອເລີຍເດ້ເນາະ ກໍໝານຢູ່ຮອບນີ້ ໝານອີ່ຫຼີເໝາະຮອບນີ້. ໂອ້ ຄັກຂະໜາດເນາະ ເບີ 3 ພຸ້ນ. ປາໂທ້ 8 ໂມງ ລຸກມາຄ່ຳແທ້ເນາະ. ໂອ້ຍ ມື້ເຊົ້ານີ້ກໍປາກໍຖືກຫຼາຍ ໄດ້ຂຶ້ນຊ່ວຍ. ໂອ້ ສະເພາະມາຄ່ຳເພື່ອຊິເອົາປົດປາເນາະ. ແຖມແບກເຄື່ອງຂອງຂຶ້ນອີກ ຕົວພັງເຊ ເພື່ອຊີວິດ. ໄດ້ປາສົດມານຳແລ້ວນີ້ເນາະ. ແມ່ນ ປາສົດກໍເປັນຖັງໃຫຍ່. ໂອ້ ໂອ້ຍ ບ່າວກັນຍາກໍຕຽມລົງມາຮອດກໍໃສ່ລົດພຸ້ນ. ໂອ້ ຄິດຮອດລູກຄິດຮອດເມຍແຮງແລ້ວນະ. ບໍ່ໄດ້ນອນ ໂອ້ຍ ບໍ່ໄດ້ນອນໄດ້ໃສ. ໄປເລີຍ ໄປເລີຍ ມັນກະດັກກະດອກ ໃສ່ ໂອ້ຍ ມັນຂາດ. ເບິ່ງໂມງ ເບິ່ງໂມງເບິ່ງ. ໂອ້ ຕາເວັນຫາກະ 3 ໂມງນີ້ ແມ່ນແລ້ວ ເມື່ອໃດດຽວນີ້ຫັ້ນ. ໂມງເຈົ້າຫາ ເຂົ້າໄປເຂົ້າແລ້ວຫວາ. ເພື່ອຊິຮອດສະຫວັນພຸ້ນເນາະ ໄກເຕີບ. ເອີຍ ມາຫຍັງ? ໂອ້ຍ ລູກຊາຍກໍມາຮັບກັບລູກຊາຍ. ໂອ້ຍ ທຸກຄົນ ທຸກຄົນລົງມານະ. ໂອ້ ແມ່ນຫຍັງພໍ່ໃຫຍ່ຈ່ອຍຫັ້ນ ຊີ້ນໝູບໍ? ສັນຍານກໍບໍ່ຄ່ອຍດີນະ ພໍ່ໃຫຍ່ຈ່ອຍນີ້ ພຸ້ນ. ຕົວນີ້ແມ່ນຂີ້ປາແມ່ນບໍ່ນີ້? ໂອ້ຍ ເຕັມເປັ້ງເລີຍ. ອໍ ທຸກຄົນ ມີແຕ່ປາລ້ວນໆເລີຍ. ນີ້ກໍຍັງເປັນສອບຢູ່ນະນີ້ ເປັນສອບຫຍັງ ສົງໄສຈະເປັນສອບເນື້ອນະ. ໂອ້ ສອງພຸ້ນນະ ສອງສອບ. ມີຄົວຕ້ອນຮັບນະ ຍັງອີກຖັງປາໜຶ່ງພຸ້ນ. ຍັງອີກຖັງໜຶ່ງ ຍັງອີກຖັງໜຶ່ງ. ໂອ້ ຂໍຍ່າງຜ່ານເດີ. ໝານຄັກເນາະ. ເອົາລະໄດ້ມາຈ້າ. ເອົາ ປາໂທ້ ມີແຕ່ປາເນາະ ເຈັງເພັງ. ອັນນັ້ນ ໂອ້ ເປັນອັນນັ້ນເລີຍ ເປັນກະສອບເລີຍ. ອັນນີ້ຍັງຕົວໜຶ່ງ ຈັບເປັນໂຕຊະ ເອົາເປັນໂຕເນາະ ຈັບເປັນໂຕໂລດນາຍພານ. ອັນນີ້ຍັງຕົວໜຶ່ງນະ ກະ ສອບ ຈັບເປັນໂຕ. ມາກະທໍ່ເຮີ້ຍ ກະທໍ່ເຮົາເດ້. ໃຫ້ຂ້ອຍເປັນຫຍັງ ຂ້ອຍຊິຮ້ອງທາງໄກ. ຍັງບໍ່ມີທາງໄກ. ຊາວນາເຮີ້ຍ ເຮົາຊິກຸຍນາ ໄປກໍຍັງໄດ້ທາງໄກ ນາເຮີ້ຍ ກະທໍ່. ມາເລືອກປາໂຕຊຸມໂຕໃຫຍ່ນີ້ອອກໄວ້ກ່ອນ ເຮົາຊິກຸຍໂຕຂຶ້ນ ໂຕທ້າຍເຮົາກຸຍກຸຍໂຄ. ຊຸມປາໃຫຍ່ນີ້ເລືອກອອກໄວ້ກ່ອນ. ນີ້ເດ້ ເກດນີ້ກໍອອກເນາະ. ຢ່າໃຫ້ຂ້ອຍລືມໄກ່ຂ້ອຍເດີ. ໂອ້ຍ ລືມ. ໂອ້ຍ ເຈົ້າວ່າມັນກິນຍ້ອນມັນສອງໂຕໄດ້ຫັ້ນ. ແມ່ນແຫຼະ. ໂອ້ຍ ໄກ່ຕາບອດ ຂ້ອຍເຮັດບາບໄກ່ຂ້ອຍໂພດ. ເອົາໄວ້ໃຫ້ພານໃຫຍ່ນີ້ ແມງປາຫຼາດ ແມງປາຫຼາດ. ປະມານໃສ່ລົດນະ. ຊຳນານຢູ່ແລ້ວນະ ມືອາຊີບ. ບໍ່ມີເວລາມັດປາ ມັນໝານໂພດເນາະ ໝານລຽນຕິດເດີ. ໂອ້ ເປັນຕາມ່ວນ ຢາກໄປນຳພວກເຈົ້າເດ້ ຊິໄປຄົວໂລດ. ຫວ່າງເຊົ້ານີ້ ໂອ້ຍ ເຈົ້າຄົວແອວເຈົ້າກໍຍໍແທ້ດອກ. ເຖິງກໍອາລັນປາກວ່າບໍ່ເອົາ ເຂົາມາບໍ່ ອາດຊິໃຫ້ຄືນນີ້ ເຂົາວ່າບໍ່ເອົາ ເພາະວ່າເຂົາບໍ່ໃຫ້ມານຳ ບໍ່ໃຫ້ຂີ່ລົດມານຳ. ຂີ່ລົດເຊັດຢູ່ ຕົວນີ້ຄືກັນ ເຂົາມາຮຽນນີ້ ນີ້ເອົາມາ. ໃຫ້ເອົາໃຫ້ເຂົາເຈົ້ານະແມ. ນີ້ເຄື່ອງດື່ມ ມື້ແລງນອນແຕ່ຫົວຄ່ຳເລີຍເຈົ້າເດີ ເຫັນບໍ່ລະ? ເຈົ້າຢ່າເຮັດຕານ້ອຍໃສ່ພໍ່ເດີມື້ແລງ. ແມ່ ອໍ ແມງແດງໃນຕາ. ອອກແລ້ວ ອອກແລ້ວ ອອກ ແລ້ວ ໂອ້ຍ ໂອ້ຍ ລາວຄານລົງແຕ່ຜູ້ເຮັດບາບລາວ. ເອົາ ໃສ່ບິກບັດນີ້ເຮີ້ຍ ໄປກອດຂາຂ້ອຍເຮັດໂອໂຕນໂອໂຕນຫັ້ນນີ້ ເພາະວ່າມັນແມ່ນນາງທົງ. ໂອ້ ໂຕເປັນຊຸບເປີແມນບໍ່? ຜົວລີງອັນນີ້ ຈະແມ່ນຜົວລີງເຈົ້າຫັ້ນ ມາແລງເຈົ້ານອນນຳລີງເຈົ້າເດີ. ໃຫ້ພານໃຫຍ່ຫັ້ນນະ. ໃຫ້ເພິ່ນໂລດນະ. ຂ້ອຍຊິເອົາໂຕນີ້ ຂ້ອຍຊິເອົາໂຕນີ້. ເອົາເລີຍ ເອົາເລີຍ. ເອົາໂຕນີ້ ຫາແນວໃສ່ກ່ອນ ຈັກປູກຜັກຊາຂອງຍາ. ຂອງມາຍາເດ້. ເຮັດຈ່ອຍ. ຊີ້ແລ້ວ ຊີ້ຈະໃສ່ອັນດຽວແລ້ວບໍ່? ໂອ້ຍ ຍັງຄືໄດ້ກັບປາກຄືເກົ່າ. ປາກຄືເກົ່າ ບໍ່ແມ່ນເຈວດອກ. ອັນນີ້ແຫຼະ ມັນຍັງຈ່ອຍໃສ່ຖົງໃນລະຕັງນະ. ຕາມສະບາຍ ຕາມສະບາຍຄັບ. ບໍ່ໄດ້ຊົ່ວກິນລະກະຢ່າມັນ. ມັນຈະໄດ້ເກາະ ບໍ່ໄດ້ຊົ່ວກິນ. ເປັນໝໍໄດ້. ເພື່ອນມັນລະ ເພື່ອນມັນລະຊິເອົາ ເອົາໂລດໃສ່. ໂອ້ ດີກວ່າບໍ່ໄປໃສ່ເນາະ. ຂອງບໍ່ຍາກເດີ. ສ່ວນເຮົາບໍ່ນີ້ເຮີ້ຍ ນີ້ ນີ້ໄດ້ຜູ້ລະສາມໜ້ອຍໜຶ່ງນະທຸກຄົນນະ. ນີ້ 2 ໂລເນາະ. ປາທີ່ປັນກັນຮຽບຮ້ອຍແລ້ວນະ ໄດ້ຢູ່ຜູ້ລະສາມໜ້ອຍໜຶ່ງນະທຸກຄົນ. ແຕ່ວ່າຍັງເໜືອຢູ່ ເພິ່ນບໍ່ທັນໄດ້ປັນກັນທຸກຄົນ. ເອົາຊີ້ນແຫ້ງກ່ອນບໍ່ບາດນີ້? ທຸກຄົນ ຊີ້ນແຫ້ງເພິ່ນກໍເປັນສອບເປັນສອບເລີຍນະພຸ້ນ. ໂອ້ຍ ຖ້າມັນບໍ່ເນົ່າຫັ້ນນະ. ບໍ່ອອກເປັນ ອອກໄປໄດ້ ມັນກະສອບກະສອບໄວ້ ກະສອບມັນກໍກ້ອນໂລດແລ້ວ ກະສອບ. ມັກຊີ້ນກໍຈົນບໍ່ທັນ. ເອົານົມໃຫ້ກິນນີ້ຍັງບໍ່ໄປທາງໃໝ່. ສອງເທື່ອກິນນະ ໃຫ້ ມັນກອງກ່ອນ. ອອກນີ້ແມ່ ທີຫຼັງ. ໂອ້ຍ ກະສອບອັນນີ້ ບຽດອີ່ຫຼີ. ສອບລາວນີ້ແຫຼະ. ພໍກ່ອນ ພໍກ່ອນ ຫົວ ເຮັດຈັ່ງໃດບຸນໄປ ສຳໂພງສີເຂົາ ຢາກເຂົ້ານະອ້າຍ ວ່າຢາກຄືບໍ່ກິນ. ແຕ່ມັນຊີ້ນຫຼອດເນາະ. ຈັກອັນກ່ອນ ຫ້າເນາະ. ຂີ້ຫຼ້າຍໃສ່ງາມ ງາມໃສ່ຂີ້ຫຼ້າຍເດີ. ປະສົມກັນ. ມາພີ້. ເອົາຫາອີກບໍ່? ໂອ້ຍ ຂ້ອຍເມືອແລ້ວ ຂ້ອຍບໍ່ມີລົດຊິຄືນີ້ເດີ. ປິດໃຫ້ແດ່. ເຂົາກໍເຫັນໂລດແລ້ວນີ້ ຜູ້ອື່ນ ເຂົາເຂົ້າເບິ່ງ ເຂົາເຫັນໂລດແລ້ວ. ຂ້ອຍຖ່າຍຢູ່ ຖ່າຍກໍຄືບໍ່ເຫັນ. ໂອ້ຍ ຄົບເບິດແລ້ວບໍ່ຫະ? ສາມບໍ່ ເບິດແລ້ວ. ສາມ ສາມບໍ່ ຫຼາຍໂພດ ເບິ່ງ ມີແຕ່ຂີ້ຫຼ້າຍ ສາມເລີຍ ເອົາແຕ່ຂີ້ຫຼ້າຍ. ເອົາແຕ່ຂີ້ຫຼ້າຍບໍ່? ສາມ ໝໍເລືອກເອງ ໃຫ້ປ້າໝໍໂລດນະ. ໂອ້ ໃຫ້ຊິເລືອກເອງ ໃຫ້ຊິ ຈັບໃສ່ຫົວໃສ່ ໄດ້ຜູ້ລະຊ່ຳນີ້ນະ. ເອົາ ເນາະ. ເອົາ ຫຼາຍກວ່າໝູ່ ໃຫ້ເຂົາເອົາ. ເຂົາເຄາະຫົວພຸ້ນ. ສ່ວນຊີ້ນນະທຸກຄົນເນາະ ໄດ້ຜູ້ລະຊ່ຳນີ້ນະ. ປ້າ ເຈັງເພັງເລີຍພຸ້ນ. ທີ່ເຫຼືອ ເພິ່ນເອົາໃຫ້ເພິ່ນ ໄດ້ຈິກຈູຈິກຈູເລີຍ. ຄັນແມ່ນສົດໆນີ້ແຮງຊິເຕັມກະທອບຢູ່ພຸ້ນແຫຼະນີ້. ຕ້ອງເອົາແທ້ໆ ກະດູກ. ສ່ວນພານໃຫຍ່ເພິ່ນມານີ້ ໂອ້ຍ ມັນອອກນະ ອັນນີ້ພານໃຫຍ່ເອີຍ ນັ່ງກິນໃສ່ກັນເດີ. ຫົວໄກ່ໃນພານ ຫົວຕີນມັນ. ເອົາລະບໍ່? ຍົກໃຫ້ເຂົາ ເຈົ້າໝານສອງຫົວຜູ້ໃດເຈົ້າ ໄກ່ເອົາໄກ່ ໂອ້ຍ ໝານໄກ່ເນາະ ເອົາຫົວໄກ່ ຕີນໄກ່ ຕີນໄກ່ເຮັດຈັ່ງໃດ ພໍ່ໃຫຍ່ຈ້ອຍຕັດເອົາມື້ເຊົ້ານີ້ໄປເຜົາໂລດ. ໂອ້ຍ ເລື່ອງແທ້ແລ້ວ ໜຶ່ງມາກ ນີ້ ບໍ່ມີໃຜແນ່. ມັນໄຟໄໝ້ໝົດແລ້ວບໍ່? ຂີ້ມັນບໍ່ຫຼາຍປານໃດ. ຈະແມ່ນກະດູກເນາະ ກ້ອງເພັງໆຢູ່. ແຕ່ວ່າກັນເດີ ພີ່ນ້ອງເອີຍ ນ້ອງເລີຍໄດ້ ປັນກັນ ຂໍແຕ່ມັນແລ້ວ ຂໍແຕ່ມັນແລ້ວ. ນີ້ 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 ສອງ ເອົາ ສຸມອອກໄປຕຳຢູ່. ບໍ່ນະ ບໍ່ໃຫ້ ບໍ່ທໍ່ກັນ ບໍ່ທໍ່ກັນ ບໍ່ທໍ່ກັນ. ເຈົ້ານ້ອຍໄປ ເພາະວ່າຊິຈົມໜ້າຊົມຫຼັງ. ໂອ້ຍ ພໍ່ຄືໄດ້ນ້ອຍກວ່າໝູ່. ໃສ່ລົງຖົງຢາງນະບໍ່ ຖົງຢາງຊິໃສ່ປາ. ບໍ່ມີຫຍັງເດ້. ນີ້ຄືສ່ວນທີ່ປັນກັນຮຽບຮ້ອຍແລ້ວເນາະທຸກຄົນເນາະ. ນີ້ ຊີ້ນແລ້ວກໍກະດູກນະ ຍັງພາກສ່ວນຂອງປຽກເນາະ ຍັງຂີ້ປາແລ້ວກໍປາປຽກ. ມັນບໍ່ໄດ້ນະເອີຍ. ຊິເອົາປາກ່ອນບໍ່ເອີຍ ຫຼືຊິເອົາຂີ້? ປາ. ເອົາ ເອົາ ເອົາ. ເອົາລົງ ເອົາຊິໄປລ້າງຖັງຫັ້ນ. ນີ້ ຍັງຄືເກົ່າ. ເນາະ. ເອົ້າ ຍັງອີກ ໂຕນີ້ຍັງແຂງອີ່ຫຼີຢູ່ ແຂງຄັກອີ່ຫຼີນີ້ນະ. ເກືອເຮົາພໍດີ. ໄປລ້າງ ເອົາໄປເຮັດ ສົ້ມເລີຍກໍໄດ້ ນີ້ຍັງສົດຢູ່. ໄປແລ້ວເຂົ້າໃສ່ເນາະເຮີ້ຍ. ຈິດລະອັນນັ້ນກໍໄດ້ ແຕ່ຊິລະອັນລະກໍໄດ້ ແຕ່ຈົ່ງປະໄວ້ໂລດ ມື້ເຊົ້າ. ມັນມີ ສ່ວນຫຼາຍມັນມີແຕ່ປາແນວດຽວນີ້. ແຂງເບິດບໍ່? ແຂງແນ່ນອນ. ປານັ້ນກໍບໍ່ຫຼາຍປານໃດດອກ ອັນອາຈານຮະ. ສ່ວນຫຼາຍລະຄຸນລາມກັບອັນນັ້ນ ຄັກອີ່ຫຼີ ອາກາດມັນເຢັນກໍມັນຊິແຂງນະ. ແມ່ນແລ້ວ. ມັນຍັງສົດຂະໜາດເນາະ. ສົດ ຖ້າວ່າຜູ້ໃດອັນນັ້ນນີ້ ບໍ່ທັນນັ້ນກໍພໍດີໜຶ່ງເລີຍນະ. ອັນນີ້ຄົນໜຶ່ງເນາະ. ຕົກກ່ອນ. ບໍ່ຍາກໃດ. ບໍ່ຍາກກໍບໍ່ຍາກນະ ມັກຕົວມັນບໍ່ຍາກຫັ້ນລະ. ຖັງຂ້ອຍເລີຍຕົວນີ້ ມາໃສ່ເສຍ. ໂອ້ຍ ຖອດອອກກໍໄດ້. ສາມແລ້ວເນາະ. ສີ່ ຖ້າເພິ່ນຈອຍ. ມາແລ້ວນະ ອັນນັ້ນຕາຊິງ. ຄັກອັນນີ້. ກົດຕົວໃຫຍ່ໆໃສ່ຖັງຈະໂລດ ມັນຕົວດຽວ. ແມ່ນ. ພໍແລ້ວ ໄດ້ປະມານນີ້ແຫຼະ. ປາປຽກເຮົາ ຍັງອັນໃດອີກ? ໂອ້ ຍັງ ໄດ້ແລ້ວບໍ່? ຍັງ ຂີ້ມັນເນາະ. ເອົາໄປກ່ອນນະເອີຍ ເບິ່ງລູກຊິລ້າງ ເອົາໄປກ່ອນ ເບິ່ງຊິເອົາກ່ອນນີ້ ເບິ່ງລູກຊິລ້າງນີ້ກ່ອນ. ໄດ້ແລ້ວບໍ່? ໄດ້ແລ້ວ ເອົາໂລດ ເອົາໂລດພໍ່. ຂອງຂ້ອຍເອົາໄວ້ນຳກະຊາກ ນີ້ຂ້ອຍຊິເອົາຕົວນີ້. ໄດ້ເຕີບ ບໍ່ໄດ້ຈຸຈັກບາດນີ້. ມື້ສຸດທ້າຍຂ້ອຍມັນມາຖືໃຫ້ເນາະ. ໂອ້ຍ ຖົງກາເຟບໍ່ໄດ້ຫົວພໍດີ. ບໍ່ຫົວຢູ່ແນມຊ່ອງຊອກ. ຢູ່ໃນຖ້ວຍແລ້ວ ບໍ່ໄດ້ຈັກທອງໄຂ່. ນີ້ມັນບໍ່ເປັນທາງ ມີຜິດຫຍັງ ທາງຂອງຄຸນ. ໂອ້ຍ ນີ້ທາງບາງເຮຍ ເຂົ້າໃຈບໍ່ແຫຼະ. ຕົວນີ້ຫຼອບປັ້ນຂີ້ມັນເນາະ. ໃຊ່ແລ້ວ ມີບໍ່ປະຕູ ຊິເອົາປະຕູ. ໂອ້ຍ ແຕ່ຊິເອົາກະຕຸກຍັງເອົາຖອກໃສ່ລູກນີ້ກໍແລ້ວ. ເບິດບໍ່? ເບິດລະ. ໂອ້ ຫຼາຍເຕີບເລີຍເນາະ. ຫຼາຍເລີຍເນາະ. ເຮົາຍັງວ່າຢູ່. ສຳຄັນດີແລ້ວ. ມັດກັນກໍພໍແຮງ. ຕົວນີ້ຫັ້ນ ໃຫ້ຫົວໜ້າທອງແທ້ເພື່ອນເນາະ ໃສ່ຕົວນີ້ ເອີ. ໂອ້ ໃຫ້ມັນແຊບ. ເອົາ ກິນບໍ່ ເຂົາຍັງວ່າ ຂີ້ແຊບຂີ້ນົວໄດ໋ນີ້. ຂີ້ບັກສົມນີ້ແຊບ ເຂົາຍັງວ່າ. ໂອ້ ຢາກໃຫ້ເພິ່ນຢູ່ນີ້ເດ້ເນາະ. ຂີ້ເຈັບທ້ອງນະ. ເອີ ຂີ້ບັກສົມມັນແຊບ ເຂົາວ່າ ໃຜກໍວ່າແຊບ ຂີ້ມັນ ຂີ້ແຊບຂີ້ນົວນີ້. ໂອ້ຍ ໄປຫາໄປ ມັນຂີ້ລົງນ້ຳ ໄປເອົານີ້ເປັນຫຍັງ? ໄປ ໄປ. ນັ້ນແຫຼະ ເອົາ ພໍນີ້ດີໆນີ້ ຕົວໃດກໍເອົາດອກ. ຖັງຂອງໃຜຖັງນະ? ຖັງຫອຍ. ຖັງຂອງເຈົ້າຊິເອົາໄປລ້າງຫຍັງ ເຈົ້າກໍໃສ່ຫັ້ນ. ບໍ່ ເພິ່ນຊິເອົາໃສ່ປາ ມາ ບຸນຮຽງ. ເອົາບ່ວງມາຕັກໃສ່ດີໆ ເອົາບ່ວງມາ. ສ່ວນແມ່ນ້ອງມິວ ເອີ ນີ້ທຸກຄົນ ເຕັມຖ້ວຍຈິມປິມ. ເຮີ້ຍ ຮັບແດ່ເຮີ້ຍ ຮັບແດ່. ແຊບບໍ່? ໂອ້ ເກືອບເພຍ. ແຊບໄດ໋ ຂີ້ຢາກໃສ່ນັ້ນ. ເອົາບໍ່ເຂົ້າ? ຂ້ອຍວ່າ ໝາກພິກເປັນກໍມີພ້ອມ. ມາ ບາດນີ້ ລຽບຮ້ອຍແລ້ວນະ. ພາໄປສຸດທ້າຍເອົາບາດນີ້. ແຍກຍ້າຍບາດນີ້. ບໍ່ຂີ່ນຳເຂົາບໍ່? ເດິກເດີນແລ້ວນະ. ເຈົ້າຢູ່ໃກ້ ໃກ້ທີ່ໃດບາດດຽວ. ເມືອປາເດີ ພາໃຫຍ່ເດີ. ເຕັມແຮງໃຜມັນ. ເກັບໄວ້ແດ່ເກືອບ ໃຫ້ກັນເຫັນ. ພັນຮຽງແຮງໄດ້ຫຼາຍ ສອງສອບເລີຍພຸ້ນ. ບໍ່ເຫັນອີ່ຫຼີບໍ່ເກີນ. ເອົາໄວ້ແດ່. ໂອ້ຍ ກະໂພດຫຼາຍຄົນນີ້ແຫຼະ. ເພິ່ນຫຼາຍຄົນເນາະ ເພາະວ່າຖ້າພໍ່ເພິ່ນກໍເມືອກ່ອນ. ສີ່ຄົນ. ຜູ້ທີ່ເມືອກ່ອນເພິ່ນໄດ້ຮັບພາລະຖືເມືອໃຫ້. ນີ້ ເອົາ ນີ້ເຈົ້າກໍເຮົາ ລາວຢູ່ເນາະ. ແຕ່ອີ່ຕົນລາວເນາະ. ເບິ່ງລາວເຊົາ. ໂອ້ຍ ເຮົາກໍໄດ້ປັນກັນລຽບຮ້ອຍແລ້ວເນາະທຸກຄົນ. ນີ້ກໍຄືສ່ວນພໍ່ນ້ອງມິວໄດ້ມາເນາະ ປາແຫ້ງ ຊີ້ນແຫ້ງ ແລ້ວກະຂີ້ປາເນາະ ແລ້ວກະຈະເປັນກະດູກຕົວນີ້ ປາສົດນະ ປາກະຍັງສົດແຮງອີ່ຫຼີທຸກຄົນ. ປາ ທຸກຄົນ ເພາະວ່າອາກາດມັນເຢັນຫັ້ນນະ ອາກາດມັນເຢັນລະປາເລີຍຍັງສົດ. ໝານຄັກເນາະທຸກຄົນ ທີມງານໄປເທື່ອໃດກໍບໍ່ເຄີຍພາດ ໄດ້ທຸກຢ່າງ ຮອບນີ້ແຮງໄດ້ຫຼາຍຢ່າງພ້ອມເນາະ ອາຫານການກິນຂອງປ່າເຮົາ ຂອງປ່າທຳມະຊາດທຸກຄົນເນາະ ໄດ້ຫຼາຍຢ່າງຮອບນີ້ ຖືວ່າຄຸ້ມຄ່າເຕີບ. ສ່ວນແຕ່ລະຄົນກະໄດ້ສົມມາພາຄວນຢູ່ ພໍກິນພໍຢາກ ສົມໄປຫຼາຍຄົນຫັ້ນແຫຼະທຸກຄົນ. ອັບເດດລ່າສຸດທຸກຄົນ ບໍ່ວ່າຈະເປັນການຂຶ້ນ ຫຼືວ່າການລົງຂອງທີມງານ ຕ້ອງຜ່ານແມ່ນ້ອງມິວກ່ອນນະທຸກຄົນເນາະ. ເອົາ ເດີນທາງມາຮອດນີ້ ແມ່ນ້ອງມິວກໍບໍ່ມີຫຍັງຫຼາຍທຸກຄົນ ຊິຂໍປິດຄລິບນີ້ໄວ້ພຽງເທົ່ານີ້. ພໍ້ກັນໃນຄລິບໜ້າທຸກຄົນ. ຝາກຕິດຕາມຄລິບແມ່ນ້ອງມິວແດ່ເດີທຸກຄົນ ເພາະຊິໄດ້ເຫັນການອັບເດດລ່າສຸດຂອງທີມງານຂຶ້ນ ແລະ ລົງ. ສຳລັບຄລິບນີ້ບໍ່ມີຫຍັງຫຼາຍ ຫຼັບຝັນດີທຸກຄົນ.